ເຮັດງານເພື່ອສ້າງຊີວິດ, ແຕ່ຢ່າໃຫ້ຊີວິດພັງເພາະງານ. ຢ່າຟ້າວຄິດວ່າເຮົາສຳຄັນເຖິງຂັ້ນອົງກອນທີ່ເຮົາເຮັດວຽກຈະຂາດເຮົາບໍ່ໄດ້. ມື້ນີ້ເຮົາເຮັດວຽກຈົນປ່ວຍ ຫຼື ແກ່ຈົນເຮັດວຽກບໍ່ໄຫວ. ມັນງ່າຍຫຼາຍ, ເຂົາກໍພຽງແຕ່ຫາຄົນໃໝ່ມາເຮັດວຽກແທນເຮົາ. ບໍ່ມີຄຳວ່າບຸນຄຸນຝ່າຍດຽວແທ້ໆດອກ, ເພາະເຂົາຈ້າງເຮົາດ້ວຍເງິນ, ສ່ວນເຮົາກໍໃຊ້ແຮງກາຍແລກມັນກັບມາ. ຖ້າເຮົາເມື່ອຍຫຼາຍ, ຄຽດຫຼາຍ, ມື້ໃດທີ່ຍາດຕິພີ່ນ້ອງຢູ່ບ້ານປ່ວຍ ຫຼື ມື້ໃດທີ່ເຮົາຢາກອອກໄປທ່ຽວໃນທີ່ທີ່ເຮົາຢາກໄປ, ກໍລາເທາະ. ງານມັນບໍ່ໄດ້ສຳຄັນທີ່ສຸດດອກ, ເພາະບ່ອນເຮັດວຽກຂາດເຮົາໄດ້ສະເໝີ. ແຕ່ທີ່ທີ່ໜຶ່ງທີ່ຂາດເຮົາບໍ່ໄດ້ເລີຍ ກໍຄືຄົນຖ້າເຮົາຢູ່ເຮືອນ. ຮັກງານຮັກໄດ້, ແຕ່ຕ້ອງຮັກໂຕເອງໃຫ້ຫຼາຍກວ່າງານສະເໝີ. ຢ່າໄປສົນໃຈນຳຄຳຄົນ, ໃຫຍ່ຍ້ອນຄຳເຂົ້າ, ບໍ່ໄດ້ໃຫຍ່ຍ້ອນຄຳຄົນ. ຢ່າເອົາເຈົ້າຂອງໄປປຽບທຽບກັບຜູ້ໃດ, ຢ່າເອົາຜູ້ໃດມາປຽບທຽບກັບໂຕເຮົາ. ເຮົາເປັນເຮົາ, ເຮົາບໍ່ແມ່ນຄົນອື່ນ. ຂະໜາດເກີດກໍເກີດມາຈາກພໍ່ແມ່ຄົນລະຄົນກັນ. ບໍ່ມີຄວາມຈຳເປັນຫຍັງທີ່ເຮົາຈະເອົາໂຕເຮົາໄປປຽບທຽບກັບຄົນອື່ນ. ເຮົາເຮັດສ່ຳນີ້ກໍຢູ່ສ່ຳນີ້, ເປັນສ່ຳນີ້. ຖ້າເກີດວ່າເຮົາເອົາເຈົ້າຂອງໄປປຽບທຽບກັບຄົນອື່ນ, ເປັນຫຍັງເຮົາຄືບໍ່ລວຍຄືເຂົາ? ເປັນຫຍັງເຮົາຄືບໍ່ເກັ່ງຄືເຂົາ? ເປັນຫຍັງເຮົາຄືບໍ່ໄດ້ຄືເຂົາ? ແບບນີ້ທຸກຕະຫຼອດ, ບໍ່ມີຄວາມສຸກເລີຍ. ຖ້າມົວແຕ່ເອົາເຈົ້າຂອງໄປຈົມປັກກັບຄຳວ່າ ເຮົາຄືບໍ່ໄດ້ຄືຄົນນັ້ນ, ເຮົາຄືບໍ່ໄດ້ຄືຄົນນີ້, ບໍ່ມີຄວາມສຸກແທ້ໆ. ເຮົາເຮັດສ່ຳໃດກໍໄດ້ສ່ຳນັ້ນ. ສຸກບໍ່ສຸກມັນຢູ່ທີ່ໂຕເຮົາ, ທຸກບໍ່ທຸກມັນກໍຢູ່ທີ່ໃຈເຮົາ.